ວທຸກຄົນ. ສະບາຍດີທຸກຄົນເນາະ, ມື້ນີ້ກະບັນຍາກາດຕອນແລງທຸກຄົນ, ມີເວລາວ່າງຫາກະເມືອແຕ່ໄຮ່ເນາະ, ເມືອຕັດໄມ້ໄຮ່ທຸກຄົນ. ນີ້ກໍຄືວ່າບ່າວເພັດກະດຳລົງຊີວິດແບບວ່າໄປຕຶກມອງຄືເກົ່າແບບມື້ວານນີ້ທຸກຄົນເນາະ. ມື້ນີ້ກະໄປກັບນ້ອງສາຍທຸກຄົນເນາະ, ໃຫ້ນ້ອງສາຍຈັບເອົາໂທລະສັບນີ້ ເພິ່ນໄປກ່ອນ. ໃສເພິ່ນລະ? ພຸ້ນ ໄປກ່ອນລະ. ນີ້ຈະເປັນມອງເຮົາທຸກຄົນ. ນີ້ເນາະ ໂຊກຫຼືບໍ່ໂຊກກະບໍ່ຮູ້ຄືກັນທຸກຄົນ, ກະຢ່າລືມໄປເບິ່ງນຳກັນເນາະ. ແຕ່ວ່າມື້ນີ້ກະມີເວລາວ່າງ ບັນຍາກາດຕອນແລງເນາະ, ເພາະວ່າແຕ່ເຊົ້ານີ້ກະຄືແບບເຮັດວຽກເຮັດໄຮ່ຊ່ວຍພໍ່ແມ່ທຸກຄົນເນາະ, ຍາດເວລາຖ່າຍຄລິບໜ້ອຍໜຶ່ງຕອນແລງນີ້ເນາະ. ແລ້ວກະຢ່າລືມກຳລັງໃຈໃຫ້ບ່າວເພັດເດີ. ຄືມື້ວານນີ້ກະໂທລະສັບຂ້ອຍຕົກນ້ຳທຸກຄົນ, ເກືອບຕາຍເນາະ, ຕົກນ້ຳແລ້ວກະ ເພາະວ່າຂ້ອຍຕັ້ງກ້ອງເອົາໄວ້ ແລ້ວກະລົມພັດແຮງໆທຸກຄົນ, ເລີຍມັນຕົກນ້ຳ. ແຕ່ຍັງບໍ່ຕາຍ, ຕາຍກະບໍ່ຕາຍ, ແຕ່ຂ້ອຍຫຼິ້ນ ຂ້ອຍກະໄປແປງມື້ເຊົ້ານີ້ທຸກຄົນເນາະ ຢູ່ເມືອງນອງ. ແຕ່ຕອນນີ້ກະໄດ້ຮຽບຮ້ອຍແລ້ວ, ແປງຫາກະເອົາມາແຕ່ເມືອງທຸກຄົນ. ເປັນຈັ່ງໃດກະປະມານນີ້ແຫຼະ, ເຮົາໄປພໍ້ກັນຢູ່ນ້ຳເຊລະນອງ ແລ້ວເຮົາກະຊິພາທຸກຄົນໄປຕຶກມອງນຳກັນວ່າຊິໄດ້ປາຫຼືບໍ່ໄດ້ ກະບໍ່ຮູ້ກັນທຸກຄົນ. ໄປພໍ້ກັນເລີຍ. ເອົາ ສະບາຍດີທຸກຄົນ, ຕອນນີ້ບ່າວທອງເພັດກະມາຮອດນ້ຳເຊລະນອງແລ້ວເນາະ, ກຽມເຄື່ອງກຽມຂອງ ແລ້ວກະຍັງຖ້ານ້ອງໄປຂີ່ໜ້ອຍໜຶ່ງ ໃຫ້ເພິ່ນຈັບໃຫ້ກ້ອງເນາະ, ເພາະວ່າບັນຍາກາດຕອນແລງຢູ່ເຊລະນອງບ້ານເຮົາ ລົມກະແຮງທຸກຄົນເນາະ. ເຮົາຕັ້ງກ້ອງແດ່ກະ ຄັນບໍ່ມີຜູ້ໃດຈັບກ້ອງໃຫ້ເຮົາກະຢ້ານອັນຕະລາຍຄືມື້ວານນີ້ທຸກຄົນ. ໂທລະສັບກະລົມພັດໄປແຮງກະເລີຍຕົກນ້ຳ, ແຕ່ດີໃຈ ບ່າວເພັດກະຍັງກຽມໄວ້ເງິນ 400,000 ກີບເນາະ, ແປງມື້ວານນີ້ ປ່ຽນໜ້າຈໍທຸກຄົນ 400,000 ກີບ. ປາ ເງິນກະຫາແຕ່ດົນທຸກຄົນເນາະ, ເພື່ອຊິໄດ້ມາກະ 400,000 ກີບ ມັນບໍ່ໄດ້ງ່າຍທຸກຄົນ. ແຕ່ບໍ່ເປັນຫຍັງ ເຮົາກະຢາກໄດ້ໂທລະສັບຫຼິ້ນຄລິບເນາະ. ເອົາ ຄລິບນີ້ກະຝາກກຳລັງໃຈໃຫ້ທຸກຄົນເນາະ. ມອງຂ້ອຍກະຈະເປັນແບບນີ້ ແບບນີ້ເລີຍທຸກຄົນ ເຫັນບໍ່? ເຮັດແບບວ່າຄືກັນກັບເບັດ ແຕ່ອັນນີ້ຈະເປັນມອງທຸກຄົນເນາະ. ເພາະວ່າຫາກິນແບບນີ້ກະໂຊກຫຼາຍ ໂຊກໝານ. ໂອ້ ຂາດເບິດແລ້ວມອງຂ້ອຍທຸກຄົນ. ມື້ນີ້ຄືຊິບໍ່ໄດ້ປາແຫຼະ ເພາະວ່າມອງມັນເລີ່ມຂາດແລ້ວເນາະ. ເຮົາກະມີເວລາກະຊິຕັດໃໝ່ ແລ້ວກະເຮັດໃໝ່ໃຫ້ມັນງາມໆ ມອງເຮົາ. ເວລາເຮົາໄປຕຶກກະພໍຊິໄດ້ຢູ່, ຕອນນີ້ກະຄືວ່າມອງເຮົາຊິຂາດເບິດແລ້ວພີ່ນ້ອງເອີຍ. ຈັ່ງໃດກະຢ່າລືມກຳລັງໃຈໃຫ້ເນາະ. ເມື່ອຍແຮງ ຫາກະເມືອແຕ່ໄຮ່ທຸກຄົນ, ເລີ່ມຕັດໄມ້ໄຮ່ຊ່ວຍພໍ່ແມ່ເນາະ, ຕັດເອົາຈັກຊິຕິນແຫຼະ. ເພາະວ່າຫຼັງຈາກເມືອແຕ່ໄຮ່ ຖ່າຍເຄື່ອງຖ່າຍຂອງ ເສື້ອໂຕນີ້ກະເສື້ອໄປປ່າໄປດົງ ເຮັດສວນເຮັດໄຮ່ນຳພໍ່ແມ່ກະບໍ່ທັນຖ່າຍເນາະ, ແລ້ວກະໄປດຳລົງຊີວິດຫາກິນເລີຍທຸກຄົນ. ເພາະວ່າຂ້ອຍກະບໍ່ມີເວລາຢູ່ຊື່ໆທຸກຄົນ, ເປັນຄົນດຸໝັ່ນວ່າຊັ້ນເນາະ. ຈັ່ງໃດກະຮັກແພງກັນ FC ທຸກຄົນ ຝັ່ງໄທຫຼືຝັ່ງລາວເນາະ. ໃຜເຫັນຄລິບຂ້ອຍກະຂໍໃຫ້ມີຄວາມສຸກໄປນຳກັນເນາະທຸກຄົນເນາະ. ເອົາ ດຽວເຮົາກະຊິໄປຕຶກມອງເລີຍທຸກຄົນ. ຕອນນີ້ຂ້ອຍກະເລີ່ມຕຶກມອງຢູ່ນີ້ແຫຼະເນາະ, ໄປຕຶກມອງນຳກັນເລີຍທຸກຄົນ. ວິທີດຳລົງຊີວິດກະຄືແບບນີ້ແຫຼະທຸກຄົນ. ມານ ມານເນາະນີ້ເນາະ ສຸດຍອດ.ນີ້ມາທຸກຄົນ ປາກໍແຊບໆ ທຸກຄົນ ເຫັນບໍ່? ເຄີຍເຫັນບໍ່? ສຸດຍອດ. ໂອ້ຍ ຫາກິນແບບງ່າຍໆ ທຸກຄົນ ກະຕຶກມອງບ້ານເຮົາ ສຸດຍອດຫຼາຍເນາະ.ນີ້ປາໃຫຍ່ທຸກຄົນ ສຸດຍອດ. ໂອ້ຍ ສຸດຍອດຫຼາຍ ເຫັນບໍ່? ແຊບໆໆ ມານໆ ມື້ນີ້ເນາະ ບັນຍາກາດຕອນແລງເຮົາໄປຕຶກມອງກັບນ້ອງຊາຍ. ນີ້ມາທຸກຄົນເນາະ ປາກະແຊບເລີຍທຸກຄົນ. ປາໂຕນີ້ກິນດິບໄດ້ ກິນສຸກໄດ້ທຸກຄົນເນາະ. ມາອີກແລ້ວທຸກຄົນ. ອີກແລ້ວທຸກຄົນ ເຫັນບໍ່ ປາໃຫຍ່ ປາໃຫຍ່ ສຸດຍອດ. ບັນຍາກາດຕອນແລງ ຫາກັນມາ ມີອາຫານກິນແລ້ວແລງທຸກຄົນ. ສະບາຍດີ FC ທຸກຄົນເນາະ ຕອນນີ້ຂ້ອຍກະກຳລັງຊິເມືອແລ້ວທຸກຄົນ ຫາກະເມືອຕຶກມອງທຸກຄົນເນາະ ກັບນ້ອງຊາຍທຸກຄົນ ກະພໍໄດ້ຢູ່ທຸກຄົນເນາະ ບໍ່ຫຼາຍແຕ່ກະພໍກິນທຸກຄົນ. ບັນຍາກາດຕອນແລງ ຫາກະເມືອທາງໄຮ່ແຕ່ເຊົ້ານີ້ເນາະ. ບັນຍາກາດຕອນແລງນີ້ຂ້ອຍກະດຳລົງຊີວິດແບບວ່າບໍ່ຕຶກມອງ ບ້ານໆເຮົາຢູ່ບ້ານນອກທຸກຄົນ ຊົນເຜົ່າມັງກອງ ຢູ່ບ້ານໂພນສີ ເມືອງນອງ ແຂວງສະຫວັນນະເຂດເນາະ ຢູ່ນຳຊີລະນອງບ້ານເຮົາທຸກຄົນ. ແມ່ນວ່າເຮົາເມືອແຕ່ໃສມາແຕ່ໃສກໍແລ້ວແຕ່ເນາະ ຄັນວ່າເຮົາຢາກໄປຫາກິນແບບບ້ານໆ ຫຼືວ່າແບບໂບລານແຕ່ກ່ອນແຕ່ກີ້ ຫາກິນໄດ້ທຸກຄົນ. ຂ້ອຍຢາກໄປອ້ອຍປາແດ່ ແຕ່ວ່າບໍ່ມີທີມງານເນາະທຸກຄົນເນາະ ກໍເລີຍພານ້ອງໄປຕຶກມອງທຸກຄົນເນາະ. ນີ້ປາຂ້ອຍໄດ້ບໍ່ຫຼາຍດອກ ແຕ່ວ່າກໍພໍກິນທຸກຄົນເນາະ. ນີ້ທຸກຄົນ ເຫັນບໍ່ປາເນາະ ປາຂ້ອຍຕຶກມອງເມື່ອກີ້ນີ້ແຫຼະທຸກຄົນ. ຫຼາຍບໍ່ ເຫັນບໍ່ ສຸດຍອດ. ໂຕນີ້ໂຕໃຫຍ່ທຸກຄົນ ໃຫຍ່ໂຕນີ້ເນາະ. ເອົາ ໃຜເຫັນຄລິບນີ້ແລ້ວ ບ່າວທອງເພັດກໍຂໍປິດຄລິບເດີທຸກຄົນເດີ. ຂໍຝາກກົດໄລ ກົດແຊ ກົດຕິດຕາມ ຮັບຊົມຮັບຟັງແຕ່ຕົ້ນຈົນຈົບ ເພື່ອກຳລັງໃຈໃຫ້ຂ້ອຍເຮັດຄລິບຕໍ່ໄປທຸກຄົນ ແລະ ພົບກັນໃໝ່ຄລິບໜ້າທຸກຄົນ. ບາຍບາຍ ຮັກແພງກັນ.